າຍດີເນາະ ຕອນນີ້ເຮົາໄດ້ມາຂາຍເຂົ້າກິນຕົ້ມໄກ່ ຊອຍຕະກຽງໄກ່. ມາ ຕາມມາ ຕາມມາ ມາຖາມຄວາມຮູ້ສຶກ. ແລກກິນຕົ້ມໄກ່ເນາະ. ໂອ້ຍ ແນ່ນອນ ຫຼາຍເລື່ອງ ນີ້ເປັດມີໄກ່ EP 2 ຕໍ່ EP 2 ໄດ້ຍິນເຂົາວ່າຈະກິນບໍ່ຫຼາຍ ເຂົາບໍ່ໄດ້ໄປກິນກາງ ມາ FC ຜູ້ສາວນະ. ເອົາມາ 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 ເອົາມາ. ທາງໜ້າດິ ທາງໜ້າ ວິທີການຕັກເຂົ້າຂອງເພິ່ນເນາະ ສະເຕັບ. ເພິ່ນຕອນນີ້ເພິ່ນວ່າເມື່ອຍແຮງ. ໂອ້ ເພິ່ນລໍຫຼາຍເນາະ ຈັງຫວະນີ້. ເອົາ ເຂົ້າໃຈ. ສູ້ໄຫວຢູ່ບໍ່? ເຈົ້າຂອງນາເນາະ ຕອນນີ້ ພາຍຸເຈົ້າຂອງນາ ຂໍສຳພາດໃຫ້ໄດ້ເຢັນດີໆ. ໂອ້ຍ ຜູ້ຊ່ວຍ ແຕ່ຕອນນີ້ເປັນຈັ່ງໃດແດ່? ຕອນນີ້ອິດງ່າຍໜ້ອຍໜຶ່ງເນາະ ທີ່ວ່າພວກເຈົ້າມາຖ່າຍວິດີໂອຢູ່ນາຂ້ອຍເນາະ. ຜົມຄືຢາກມາບ້າແລ້ວພວກເຈົ້າແທ້. ຕອນນີ້ຂ້ອຍຊິຂໍປ່ຽນຕະກຽງໄກ່ກ່ອນ ແລ້ວກໍຊິລາຂ້ອຍ. ເອົາ ນຳເດີ ເອົາໄປຖື ໃຫ້ເຈົ້າຂອງນາກໍຊິລາ ໃຫ້ພວກ ສະພາບທົ່ງນາເຮົາເນາະ. ທຳມະຊາດບ້ານເຂົາໂມະເຮົາ ເຮົາໄທວິດລາວ. ໂອ້ຍ ເອົາ ເຈັດ ເຈັດ ເຈັດ. ມີແຕ່ພວກຕິດຈັກບໍ່ໄດ້ເນາະ ເບິ່ງເອົາເດີ ພວກບໍ່ເປັນຢາທັງຫຼາຍ. ແຮງຕອນນີ້ ຢາຊາດແລ້ວ. ອ້າວ ເຖົ້າເຈັດນ້ອຍຍ່າງມາແບບເຊີເວີເຊີເວ ຄົນເບິດສະພາບເນາະ. DIYKO ຕອນນີ້ເຮົາຕິດຈັກໄດ້ແລ້ວເນາະ ມາຕິດຕາມກັນໄດ້ ການຕັດເຂົ້າ. ຕາຍໂລດ. ໄຫວບໍ່ ໄຫວບໍ່? ຄົນໃຫ້ກຳລັງໃຈເນາະ. ໜີໂຄວິດມາຕັດເຂົ້າແລ້ວພີ່ນ້ອງ. ເຈົ້າຮູ້ສຶກຈັ່ງໃດຈັງຫວະນີ້? ເມື່ອຍ ແຕ່ວ່າໃກ້ໆຂ້ອຍ ໄອ້ບູ ໄຮ່ນາກໍໃຫຍ່ເນາະພີ່ນ້ອງເອີຍ ເບິ່ງພຸ້ນ. ນີ້ກໍບັນຍາກາດຕອນຕາເວັນຕົກດິນເນາະ. ງາມຢູ່ພີ່ນ້ອງ. ໄດ້ຍິນຢູ່. 8 ນາທີ. ຕ່າງກັນເຍອະ. ຖາມຄວາມຮູ້ສຶກຈັ່ງໃດ ເປັນຈັ່ງໃດຕອນນີ້ນີ້? ເມື່ອຍແຮງຕອນນີ້ ຄວາມຮູ້ສຶກຂ້ອຍຕອນນີ້ເມື່ອຍແຮງ. ເຈັບບໍ່? ເຈັບບໍ່? ເມື່ອຍແຮງ. ຮະ? ເມື່ອຍ ເມື່ອຍ. ຖືເບິ່ງຫາ. ອ້າວ ແກງໄກ່ຂໍອີກຈານໜຶ່ງ.